ຕອນນີ້ແສງດາວຢູ່ກັບນ້ອງວີຕ້າ ເຊິ່ງວ່າເພິ່ນເປັນລູກຊອດ ລູກເຄິ່ງ ຫຼືວ່າລູກຊອດ ຊອດໃສລູກ? ຊອດຊຽງຂວາງກັບສະຫວັນນະເຂດ. ພາມ ຖືກແລ້ວ. ໂອເຄເນາະ ເຖິງວ່າພໍ່ຂອງວີຕ້າເປັນຄົນຊຽງຂວາງ ແລະ ແມ່ຂອງລາວເປັນຄົນສະຫວັນນະເຂດ. ໂອເຄ ແຕ່ວ່າມື້ນີ້ພວກເຮົາຈະມາຮຽນອ່ານພາສາລາວ ປ.1 ເພາະວ່ານ້ອງວີຕ້າເພິ່ນຮຽນຢູ່ ປ.1 ເນາະລູກເນາະ. ຢູ່ໂຮງຮຽນຫຍັງລູກ? ແອວລິນ. ແອວລິນ ໂອເຄ. ເອື້ອຍດາວຈະອ່ານກ່ອນເນາະ ເອື້ອຍດາວຈະອ່ານກ່ອນຢູ່ບົດທີ 92 ເພາະວ່າເຮົາຈະລອງເບິ່ງວ່າສຽງຂອງຄົນຊຽງຂວາງກັບຄົນສະຫວັນເປັນແນວໃດ. ໂອເຄ ເຮົາເລີ່ມເລີຍ. ແມງມຸມນ້ອຍໄປໜ້າຖອຍຫຼັງ ມັນເຮັດຮັງຢູ່ຫວ່າງພຸ່ມໄມ້ ຄ່ອຍໆໄຕ່ສານເຊື່ອມໂຍງໃຍ ແກ່ໄປຕາມລວງນອນລວງຕັ້ງ ດຶກລຽບຂ້າງວົງອ້ອມຫາກັນ ພຽນຂະຫຍັນເຮັດເປັນຕາໜ່າງ ຈຶ່ງຍູ້ຖ່າງຈັບເຫຍື່ອມາກິນ. ບັດນີ້ທີ່ຕໍ່ໄປຂອງນ້ອງວີຕ້າ. ໂອເຄ ໜ້າຕໍ່ໄປ ຕົວນີ້ ຕົວນີ້ ຕົວນີ້. ໂອເຄ. ເສືອຍິງແຂວແມວແລ່ນຫຼົບໜີ. ອ່ານ ລູກອ່ານແຈ້ງໆແມ່ ອ່ານໃໝ່. ເສືອຍິງແຂວແມວແລ່ນຫຼົບໜີ ເສືອອວດດີຫາກິນຕາມປ່າ ແມວເວົ້າວ່າໃຜຊິແລ່ນໄວ ແມວແຂວໄປແລ່ນໄວນຳໜ້າ ເສືອເສືອສາຂະຍຸງເດືອນດອງ. ໂອເຄ ຢ້ຽມເລີຍ. ອ່ານບົດຕໍ່ໄປກ່ອນ. Big the champ. ບົດຕໍ່ໄປ ໂອເຄ ບົດຕໍ່ໄປ. ທີ່ແມ່ນລູກ ທີ່ລະ ລູກອ່ານເນາະ. ໂອເຄ ໂອເຄ ທີ່ວີຕ້າອ່ານ ວີຕ້າອ່ານກ່ອນ ແລ້ວດາວຈະອ່ານບົດຕໍ່ໄປ. ໂອເຄ ອ່ານເລີຍ. ນາງຄຳຜິວລ້ຽງແມວຂາວນ້ອຍ. ເວົ້າດັງ ໆ. ນາງຄຳຜິວລ້ຽງແມວຂາວນ້ອຍ. ໂອເຄ ຕໍ່ໄປ. ມັນບໍ່ຈ່ອຍ ຫຼຽວເບິ່ງຕາແພງ. ໂອເຄ. ສົບມັນແດງ ໜວດແຂງຄື. ອ່ານດັງໆ. ໜວດ ໜວດ ແຂງຄື ໜວດແຂງຄື ລວດ ໃຊ່ປະ? ລວດ ຄືລວດ. ໂອເຄ ຕໍ່ໄປ. ຕາມັນສາຍບໍ? ຕາມັນສວດ ຕາມັນສວດ ໃສໃສມົນໆ. ຖືກຕ້ອງ. ມັນມັກວົນຕອນລາວກິນເຂົ້າ. ຄຳຜິວເວົ້າເຈົ້າຢາກກິນຫຍັງ? ເວົ້າຊ້າໆ. ຄຳຜິວວ່າເຈົ້າຢາກກິນຫຍັງ? ຢ່າ ຢ່າຮ້ອງດັງ ໃຫ້ນອນລໍຖ້າ ອີກບໍ່ຊ້າເຈົ້າຍັງ ອີກບໍ່ຊ້າຫາກຊິໄດ້ກິນ. ໂອເຄ ມາ ເຈດາຕໍ່. ໂອເຄ ອັນນະ ບົດຕໍ່ໄປ ປັດກວາດຫ້ອງຮຽນ ສຳນຽງຊຽງຂວາງ. ຫ້ອງຮຽນແມ່ນບ່ອນທີ່ເຮົາໃຊ້ສຳລັບຮຽນໜັງສື. ການປັດກວາດຫ້ອງຮຽນຢູ່ສະເໝີຈະເຮັດໃຫ້ມັນສະອາດ ແລະ ຈົບງາມ. ແມ່ນຖືກຕ້ອງບໍ່? ແລະ ເປັນຕາຢູ່. ພວກເຮົາບໍ່ຄວນເຮັດເປິເປື້ອນ ຂີດຂຽນໃສ່ໂຕະ ໃສ່ຕັ່ງ ແລະ ຝາຫ້ອງຮຽນ. ຈົບແລ້ວ.